ສະບາຍດີ, ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການສ້າງລາຍໄດ້ຈາກແອັບໂຊກໄຊເນາະ, ເຊິ່ງເຮົາຈະບໍ່ໄດ້ລົງທຶນຈັກກີບເລີຍເນາະ. ໂຕນີ້ເຮົາສອນໃຫ້ຟຣີເນາະ, ບໍ່ໄດ້ລົງທຶນ, ບໍ່ໄດ້ເສຍເງິນຫຍັງ, ມີແຕ່ໃຫ້ເຮັດຕາມຂ້າພະເຈົ້າເຮັດນີ້ເດີ. ເອົາ ເຮົາໄປເລີ່ມກັນເລີຍ. ກ່ອນອື່ນໝົດເຮົາຕ້ອງເຂົ້າໄປ Play Store ກ່ອນເນາະ, ໄປໂຫຼດແອັບໂຊກໄຊກ່ອນ, ແຕະເຂົ້າໄປ Play Store ກ່ອນເນາະ. ຫຼັງຈາກນັ້ນໃຫ້ເຮົາພິມແອັບໂຊກໄຊເນາະ, ແອັບ ມັນຈະເຫັນໜ້າຕ່າງແບບນີ້ເນາະ, ແອັບໂຊກໄຊ, ແອັບໂຊກໄຊ ເຂົ້າໄປເລີຍນີ້. ຫຼັງຈາກມັນໂຊໜ້າຕ່າງແບບນີ້ເນາະ, ໂຕນີ້ຈະເປັນແອັບໂຊກໄຊແລ້ວເນາະ, ເຮົາຕ້ອງແຕະເຂົ້າໄປນີ້ເລີຍ. ຫຼັງຈາກນັ້ນໃຫ້ເຮົາຕິດຕັ້ງແລ້ວເນາະ, ຫຼັງຈາກທີ່ວ່າເຮົາຕິດຕັ້ງແລ້ວ ເຮົາຕ້ອງເຂົ້າເປີດແອັບເລີຍເນາະ, ເຂົ້າເປີດເລີຍ. ເວລາເຮົາເຂົ້າແອັບໂຊກໄຊແລ້ວ ມັນຈະເຫັນໜ້າຕ່າງແບບນີ້ເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າໄປ ເຂົ້າສູ່ລະບົບກ່ອນເນາະ, ເຂົ້າໄປລົງທະບຽນກ່ອນ, ກໍແຕະເຂົ້າໄປໃນລະບົບເລີຍ. ຫຼັງຈາກນັ້ນໃຫ້ເຮົາເອົາເບີໂທຂອງເຮົາໃສ່ເນາະ, ໃຫ້ເອົາເບີໂທຂອງເຮົານີ້ແຫຼະ, ເບີໂທຂອງເຮົາໃສ່ທຸກມື້ນີ້, ເອົາເບີໂທຂອງເຮົາໃສ່ 020 6463619. ໂຕນີ້ຈະເປັນເບີແອັດເອງເດີ, ເບີຂອງຂ້າພະເຈົ້າເອງ. ຫຼັງຈາກນັ້ນໃຫ້ເຮົາສົ່ງລະຫັດ OTP ເນາະ, ແຕະບ່ອນສົ່ງລະຫັດ OTP. ຫຼັງຈາກນັ້ນລໍຖ້າລະຫັດທີ່ເຂົາເຈົ້າຈະສົ່ງມານີ້, ເຂົາສົ່ງມາແລ້ວ 548539 548539. ຫຼັງຈາກນັ້ນໃຫ້ເຮົາກົດຢືນຢັນເລີຍ. ຫຼັງຈາກທີ່ວ່າເຮົາລົງທະບຽນສຳເລັດແລ້ວ ຈະເຫັນເບີໂທຂອງເຮົາຢູ່ເທິງສຸດນີ້ເນາະ, ເຮົາກໍແຕະເຂົ້າໄປເລີຍ, ແຕະທາງເບີໂທຂອງເຮົາ. ຫຼັງຈາກທີ່ວ່າແຕະທາງເບີໂທເຮົາແລ້ວ ມັນຈະອອກໜ້າຕ່າງແບບນີ້ເນາະ, ແຕ່ວ່າໂຕນີ້ຂ້າພະເຈົ້າເຄີຍໃຊ້ແອັບອັນນີ້ມາກ່ອນແລ້ວເນາະ, ມັນຈະເຫັນແບບນີ້. ເຮົາຕ້ອງເຂົ້າໄປປ່ຽນຮູບປົກກ່ອນເນາະ, ຮູບໂປຣໄຟຂອງເຮົາກ່ອນ, ເອົາຮູບຂອງເຮົາໃສ່. ເລືອກຮູບເຮົາຈະໃສ່ເນາະ, ເຮົາຢາກໄດ້ຮູບງາມຮູບຫຍັງເຮົາກໍໃສ່ໄປເລີຍ. ຂ້າພະເຈົ້າຈະເລືອກເອົາເປັນຮູບອັນນີ້ເນາະ. ຫຼັງຈາກນັ້ນເຮົາກໍແຕະເຂົ້າໄປເລີຍ. ນີ້ ມັນຈະເຫັນເຮົາປ່ຽນຮູບຈັ່ງຊີ້. ຫຼັງຈາກທີ່ວ່າເຮົາປ່ຽນຮູບປົກແລ້ວ ເຮົາກໍມາໃສ່ຊື່ຂອງເຮົາເນາະ, ຊື່ຂອງເຮົາ ຊື່ຫຍັງ ຊື່ນາມສະກຸນເນາະ. ແຕ່ວ່ານາມສະກຸນເຮົາບໍ່ໃສ່ກໍໄດ້, ເຮົາຈະໃສ່ຊື່ຫຼິ້ນໆກໍໄດ້ເນາະ. ຂ້າພະເຈົ້າຈະໃສ່ ແອັດໃສ່. ໂອເຄ, ຫຼັງຈາກທີ່ວ່າໃສ່ຊື່ແລ້ວເນາະ, ທີ່ສຳຄັນແທ້ໆ ເຮົາຕ້ອງໃສ່ເລກຜູ້ແນະນຳຂອງເຮົານີ້ເນາະ. ແຕ່ຖ້າເຮົາບໍ່ໃສ່ເລກຜູ້ແນະນຳໂຕນີ້ ເວລາເຮົາເຕີມບັດ ຫຼືວ່າຊື້ຫວຍ ເຮົາກໍຈະບໍ່ໄດ້ເງິນຄືນຄືກັນເນາະ. ເຮົາຕ້ອງໃສ່ເນາະ, ຕ້ອງໃສ່ເລກຜູ້ແນະນຳຂອງເຮົາ. ເລກຜູ້ແນະນຳນີ້ຂອງເຮົາຕ້ອງໃສ່ 71165855. ເມື່ອເຮົາໃສ່ເລກຜູ້ແນະນຳນີ້ແລ້ວ ເຮົາກໍກຽມກົດໄປບັນທຶກເນາະ. ຢ້ຳອີກເທື່ອໜຶ່ງ ເຮົາຕ້ອງໃສ່ແທ້ໆ ເລກໂຕນີ້, ຖ້າເຮົາບໍ່ໃສ່ມັນກໍຊິບໍ່ໄດ້ເງິນຄືນຄືກັນເນາະ ເວລາເຮົາເຕີມບັດ ຫຼືວ່າເຮົາຊື້ຫວຍນີ້. ຫຼັງຈາກນັ້ນເຮົາກໍກົດບັນທຶກເລີຍເນາະ, ກົດບັນທຶກເລີຍ. ຫຼັງຈາກນັ້ນມັນຈະເຫັນແບບນີ້ເນາະ, ມັນວ່າສຳເລັດແລ້ວ. ຫຼັງຈາກນັ້ນກະສຳເລັດແລ້ວເນາະ ການທີ່ວ່າເຮົາລົງທະບຽນໃສ່ເນາະ. ຫຼັງຈາກນັ້ນໃຫ້ເຮົາກັບມາໜ້າຕ່າງຄືເກົ່າ. ບັດນີ້ຈະມາສອນວິທີການເຕີມບັດ ຫຼືວ່າຊື້ຫວຍເນາະ. ເຮົາຈະມາສອນໃນການເຕີມບັດໂທລະສັບຂອງເຮົາກ່ອນເນາະ. ນີ້ ຖ້າເຮົາຈະເຕີມບັດໃສ່ໂທລະສັບຂອງເຮົາ ເຮົາເຫັນບໍ່ ເຫັນບ່ອນນັ້ນ ເຕີມມູນຄ່າໂທ ເຮົາກໍແຕະໂຕນີ້ເຂົ້າໄປເລີຍເນາະ. ຫຼັງຈາກນັ້ນໃຫ້ປ້ອນເບີໂທຂອງເຮົາໃສ່ເລີຍ, ປ້ອນເບີໂທຂອງເຮົາ ເບີທີ່ເຮົາຈະເຕີມ. ຖ້າແມ່ນ 030 ເຮົາກໍຕ້ອງໃສ່ 030, ແຕ່ຖ້າເຮົາຈະເຕີມໃສ່ 020 ເຮົາກໍໃສ່ 020 ເນາະ. ແຕ່ວ່າເບີຂອງຂ້າພະເຈົ້າ ຂ້າພະເຈົ້າຈະເຕີມໃສ່ເບີຂອງຂ້າພະເຈົ້າເອງເນາະ 020 ເອົາ ຜິດ 02056463619. ໂຕນີ້ຈະເປັນເບີຂອງຂ້າພະເຈົ້າເອງເນາະ, ແຕະເຂົ້າໄປເລີຍ. ນີ້ ຫຼັງຈາກເຫັນໜ້າຕາແບບນີ້ ມັນຈະໃຫ້ເຮົາແບບເລືອກເຮົາຈະເຕີມເທົ່າໃດເທົ່າໃດເນາະ. ຫຼັງຈາກທີ່ວ່າເຮົາວ່າ ຕາມທີ່ເຮົາຈະເຕີມຈັກພັນເຮົາກໍແຕະ, ແຕ່ວ່າຂ້າພະເຈົ້າຈະເລືອກເຕີມ 5000 ກ່ອນເນາະ, ແຕະ 5000. ຫຼັງຈາກນັ້ນມັນຈະກົດປຸ່ມທາງລຸ່ມເພື່ອຊຳລະ. ໂຕນີ້ເຮົາຈະຊຳລະຜ່ານທາງ BCL One ເຮົາເລີຍເນາະ, ໂຕນີ້ເນາະ. ຊຳລະຜ່ານ BCL One ເຮົາກໍແຕະເຂົ້າໄປເລີຍ. ຫຼັງຈາກນັ້ນໃຫ້ກົດລະຫັດຜ່ານ BCL One ຂອງເຮົາເນາະ. ຫຼັງຈາກນັ້ນນີ້ ມັນຈະເຫັນວ່າ 5000 ກີບເນາະ, ເຮົາຊຳລະຄ່າບັດຫັ້ນນະ. ເຮົາຈະເຕີມໃສ່ເບີໂທຂອງເຮົາ. ຫຼັງຈາກນັ້ນກໍກົດຕໍ່ໄປເລີຍ. ຫຼັງຈາກນັ້ນກໍຢືນຢັນການຊຳລະ. ພຽງເທົ່ານີ້ກໍສຳເລັດແລ້ວເນາະ ວິທີການເຕີມບັດເນາະ. ເວລາເຮົາເຕີມບັດນີ້ ເຮົາຈະໄດ້ເງິນຄືນນີ້ 0.5% ຫຼືວ່າ 5% ເນາະ. ອັນໄດ້ຈາກການເຕີມບັດຂອງເຮົານະ. ບັດນີ້ເຮົາກັບມາເນາະ, ກັບມາ ບັດນີ້ຈະສອນວິທີການຊື້ເລກເນາະ, ຊື້ຫວຍຫັ້ນນະ. ນີ້ເຫັນຊື້ຫວຍບໍ່? ເຂົ້າທາງນີ້ເລີຍເນາະ. ເວລາເຮົາຢາກຊື້ຫວຍເນາະ, ເຮົາກົດຕາມເລີຍເນາະ. ເຮົາຈະຊື້ອັນເລກຫົກໂຕບໍ່? ເຮົາກໍກົດຕາມໃຈເຮົາມັກເລີຍເນາະ. ເຮົາຢາກໃສ່ເລກຈັກໂຕຈັກໂຕເນາະ. ນີ້ ຫຼັງຈາກທີ່ວ່າເຮົາກົດໄດ້ຕາມເລກທີ່ເຮົາຕ້ອງການແລ້ວ, ເຮົາກໍກົດເພີ່ມເລີຍເນາະ, ກົດເພີ່ມຈັ່ງຊີ້ເລີຍ. ນີ້ ມັນຈະອອກແບບນີ້. ແຕ່ວ່າສົມມຸດຖ້າເຮົາຈະຊື້ເລກສຸ່ມເນາະ, ເຮົາຈະຊື້ເລກສຸ່ມຫັ້ນນະ, ເຮົາກໍສຸ່ມເລກທາງນີ້ເລີຍ, ເຮົາກໍສຸ່ມທາງນີ້ເລີຍ. ອັນສົມມຸດຖ້າເຮົາຈະສຸ່ມທາງທ້າຍສາມຊ່ອງເນາະ, ສາມຊ່ອງ, ຫຼັງຈາກສາມຊ່ອງເຮົາ ນີ້ຈຳນວນຕົວເລກເນາະ, ອັນນີ້ຈຳນວນເງິນ. ຈາກນັ້ນເຮົາກໍກົດຕົກລົງເລີຍ. ນີ້ມັນຈະອອກເລກສຸ່ມໃຫ້ເຮົາ. ຖ້າຕົວໃດທີ່ວ່າເຮົາບໍ່ມັກ ເຮົາກໍແຕະຕົວອັນນີ້ເລີຍ, ໝາຍຜິດນີ້ເລີຍເນາະ, ໝາຍຜິດນີ້ເລີຍ. ຂ້າພະເຈົ້າຈະເອົາເລກຕົວນີ້ເນາະ. ຫຼັງຈາກທີ່ວ່າເຮົາໄດ້ເລກຕາມທີ່ເຮົາຕ້ອງການແລ້ວ, ເຮົາຕ້ອງກົດຢືນຢັນການຊື້ຫວຍທີ່ທັນສະໄໝເນາະ. ກົດຢືນຢັນ, ກົດຢືນຢັນ ແລະ ເພິ່ນຈະບອກໃຫ້ເຮົາຊຳລະຜ່ານ BCL One ຄືເກົ່າເນາະ. ເຮົາກໍຊຳລະຜ່ານທາງ BCL One ເນາະ. ຊຳລະຜ່ານ BCL One ເນາະ. ຈາກນັ້ນກໍປ້ອນລະຫັດຂອງເຮົາໃສ່, ລະຫັດຜ່ານ. ຫຼັງຈາກນັ້ນເຮົາຊຳລະເລີຍເນາະ, ຊຳລະໂຕທີ່ວ່າເຮົາຊື້ເລກ, ກົດຕໍ່ໄປເລີຍ, ກົດຢືນຢັນການຊຳລະ. ພຽງແຕ່ເທົ່ານີ້ເນາະ, ເຮົາກະຖືວ່າເຮົາຊື້ຫວຍສຳເລັດຮຽບຮ້ອຍເນາະ. ເວລາເຮົາຊື້ຫວຍແຕ່ລະເທື່ອ ເຮົາກະຈະໄດ້ອັນເປີເຊັນຈາກການເຮົາຊື້ຫວຍປະມານ 0.5% 5% ເນາະ. ໂຕນີ້ໄດ້ຈາກການເຕີມ ອັນຊື້ບັດ ແລ້ວກະອັນຊື້ຫວຍເນາະ, ເຮົາຈະໄດ້ເງິນຄືນ. ແຕ່ວ່າເລື່ອງໄດ້ເງິນນີ້ ທ້າຍເດືອນວັນທີ 1 ວັນທີ 2 ເນາະ, ອັນບໍລິສັດເພິ່ນຈະໂອນໃຫ້ເຮົາແບບໂດຍຕົງເລີຍ, ຈະໂອນໃສ່ບັນຊີທີ່ເຮົາແບບເຂົ້າໄປອັນຊື້ເລກ ຫຼືວ່າອັນເຕີມບັດໂຕນີ້ເນາະ, ມັນຈະໂອນໃຫ້ເຮົາແບບອັດຕະໂນມັດເລີຍເນາະ. ເຊິ່ງຄລິບຂອງເຮົາກະຊິໝົດແຕ່ເທົ່ານີ້ເນາະ, ແຕ່ສຳລັບຖ້າຜູ້ໃດຍັງບໍ່ເຂົ້າໃຈເນາະ ກະແຊັດມາຖາມຂ້າພະເຈົ້າໄດ້ອີກເນາະ ຫຼືວ່າໂທຖາມຂ້າພະເຈົ້າໄດ້ເລີຍເນາະ. ເອົາ ຄລິບເຮົາກະໜ້າຈະ